ສະບາຍດີເພື່ອນໆທຸກຄົນ, ໃນຄລິບນີ້ແອັດຈະມາບອກເນາະ ຫຼືວ່າມາແນະນຳວິທີຕັ້ງເນັດເນາະ ແພັກເກັດ ບໍ່ວ່າຈະເປັນເບີເນັດ ເບີຊິມ ຫຼືເບີລາຍເດືອນເນາະ ບາງອັນກໍໃຊ້ນຳກັນເນາະ. ເຊິ່ງແອັດຈະຄັດສັນມາສະເພາະແພັກເກັດພິເສດ ແລະ ແບບລາຍເດືອນບໍ່ເກີນ 100,000 ເນາະ ບໍ່ໃຫ້ເກີນ 100,000 ເຊິ່ງມັນຈະມີເນາະ ເກີນແສນປາຍ 200,000 ອີ່ຫຍັງກໍມີ ແຕ່ວ່າແອັດຈະຄັດບໍ່ໃຫ້ເກີນ 100,000 ເນາະ ແຕ່ວ່າໃຫ້ມັນຄຸ້ມທີ່ສຸດເນາະ. ແລ້ວກໍແພັກເກັດພິເສດເນາະ ເຊິ່ງຈະມີເບີຫຼັກ 5 ຫຼັກ 7 ຫຼັກ 9 ຫຼັກ 2 ເນາະ ຫຼັກ 2 ນີ້ກະເຂົ້າເຖິງບໍ່ຫຼາຍເນາະ ແຕ່ກໍບໍ່ມີໂປຣໂມຊັນຫຼາຍຄືສາມເບີນັ້ນປານໃດເນາະ. ເຊິ່ງໃຫ້ເຂົ້າໃຈວ່າເນາະ ແອັດຈະອະທິບາຍກ່ອນເນາະ ວ່າພາຍໃນສາມສີ່ເຄືອຂ່າຍນີ້ເນາະ ຫຼືວ່າສາມເຄືອຂ່າຍ ບາງເຄືອຂ່າຍເນາະ ເປັນເບີທີ່ວ່າຕັ້ງແພັກເກັດເປັນເດືອນເນາະ. ຖ້າເພື່ອນໆເນາະ ໃຊ້ເນັດໄປເນາະ ຫຼືວ່າໝົດກ່ອນກຳນົດພາຍໃນເດືອນ ເນັດມັນຈະດຣອບລົງ ມັນຈະຊ້າລົງເນາະ. ອີກບາງແພັກເກັດເນາະ ມັນກໍຄືຈະໃຊ້ຟຣີໄປເລີຍ ຢ່າງເຊັ່ນ ເຟສບຸກຊີ້ ສົມມຸດວ່າເດືອນໜຶ່ງມັນໃຫ້ຄົບ ກໍຄືຈະເດືອນໜຶ່ງໄປເລີຍເນາະ ສົມມຸດວ່າຈັ່ງຊີ້ເນາະ. ເຊິ່ງຈະເປັນແພັກເກັດຕົວໃດໃຫ້ເພື່ອນໆໄປເລືອກຮັບຊົມເອົາເນາະ ກໍຄືແອັດຈະລວບລວມໄວ້ໃຫ້ເນາະ. ກ່ອນອື່ນແອັດຈະຂໍສະໝັກເນາະ ແນະນຳວິທີຕັ້ງຜ່ານແອັບ M Money ເນາະ ກໍຄືມັນຈະເຕີມໄດ້ທັງຫຼັກ 7 ກັບຫຼັກ 5 ເນາະ ເຊິ່ງຈະໃຊ້ແພັກເກັດດຽວກັນໄດ້ເນາະ. ຫຼັກ 2 ກໍໜ້າຈະເຕີມແຕ່ເງິນໄດ້ເນາະ. ໃຫ້ເພື່ອນໆເຂົ້າໄປທີ່ M Money ແລ້ວເນາະ ແລ້ວເລືອກການເຕີມເນັດເນາະ ນີ້ ມັນຈະມີເນາະ ການເຕີມ 10 ພັນ 10 ກິກ ກັບ 100,000 ກີບ ໄດ້ 100 ກິກເນາະ ໄດ້ເດືອນໜຶ່ງເນາະ. ທີນີ້ເພື່ອນໆມາເບິ່ງແພັກເກັດຂອງຫຼັກ 5 ເນາະ ກໍຄືແພັກເກັດຫຼັກ 5 ເນາະ ຈະສາມາດຕັ້ງ 10 ມື້ 10 ພັນ 10 ກິກໄດ້ເນາະ ກໍຄືຕ້ອງໄປທີ່ M Money ຫວ່າງກີ້ນີ້ເນາະ. ແລ້ວບັດນີ້ຕົວນີ້ຈະເປັນແພັກເກັດສະເພາະເນາະ ຈະເປັນແພັກເກັດອັນລິມິດເນາະ ຈະມີເບີເນັດ ເຕີມເງິນລາຍເດືອນເນາະ ຂອງຕົວນີ້ນະ. ເຊິ່ງແພັກເກັດພວກນີ້ເນາະ ຈະສາມາດໃຊ້ເຟສ ຢູທູບ ອິນສຕາແກຣມ ຕິກຕັອກ ແລະ ວັອດແອັບ ໄດ້ຟຣີເນາະ ຈົນຮອດມື້ກຳນົດມັນເນາະ. ຢ່າງເຊັ່ນເນາະ ແພັກເກັດທີໜຶ່ງເນາະ ໂຕໄດ້ 151 ເນາະ ໂຕນີ້ໄດ້ 3 ກິກເນາະ ກໍຄືໄດ້ 5 ມື້ 15,000 ກີບເນາະ ກໍຄືມັນຈະຄົບກຳນົດ 5 ມື້ ແລ້ວມັນກໍຈຶ່ງຈະຕັດໄປເລີຍເນາະ. ກໍຄືເພື່ອນໆໃຊ້ໂດຍບໍ່ມີກຳນົດເນາະ ບໍ່ຈຳເປັນຕ້ອງຫ່ວງວ່າເນັດຈະໝົດອີ່ຫຍັງເນາະ ກໍຄືມັນມີເປັນ ເຂົາເອີ້ນວ່າກຳນົດມື້ເນາະ. ພວກນີ້ຫຼິ້ນຟຣີຕາມທີ່ຂຶ້ນຕາມນີ້ເລີຍເນາະ ໃຫ້ເພື່ອນໆໄປເລືອກເອົາເລີຍເນາະ. ທີນີ້ມາເປັນເບີຫຼັກ 7 ເນາະ ເບີຫຼັກ 7 ນີ້ຈະເປັນແພັກເກັດອັນລິມິດເນາະ ກໍຄືອັນລິມິດຕົວນີ້ເນາະ ມັນຈະໄດ້ແຕ່ເຟສບຸກເນາະ ແລ້ວກໍຢູທູບ ແລ້ວກໍຕິກຕັອກ ແລ້ວມັນຈະແຍກອອກເນາະ ເປັນເບີຕື່ມເງິນເນາະ ກໍຕ້ອງດອກຈັນ 777 ສາມໂຕເນາະ ຂ້າງໜ້າ ແລ້ວເປັນເບີລາຍເດືອນເນາະ ກໍຈະເປັນດອກຈັນ 789 ເນາະ ແຕ່ວ່າກົດຄືກັນເນາະ ແລ້ວກໍທັງໄດ້ທັງດາຕ້າ ແລ້ວກໍມື້ ແລ້ວກໍຈຳນວນເງິນຈະເສຍທໍ່ກັນເນາະ. ເຊິ່ງຫຼັກ 7 ເນາະ ຖ້າເພື່ອນໆຢາກໄດ້ 10 ມື້ 10 ກິກ ຫຼືວ່າຢາກໄດ້ເດືອນໜຶ່ງເນາະ 100 ກິກ 100,000 ກໍເຂົ້າໄປຕັ້ງຢູ່ທາງ M Money ໄດ້ຄືກັນເນາະ. ສຳລັບຫຼັກ 7 ເນາະ ໃຫ້ເພື່ອນໆເລືອກຕາມໃຈເລີຍ. ທີນີ້ມາເບິ່ງເບີຫຼັກ 9 ເນາະ ເບີຫຼັກ 9 ນີ້ຈະແຍກເປັນສອງເນາະ ກໍຄືແພັກເກັດອັນລິມິດເນາະ ແລ້ວກໍແພັກເກັດລາຍເດືອນທົ່ວໄປເນາະ. ເຊິ່ງເພື່ອນໆມັກຕົວໃດກໍສາມາດເບິ່ງໄດ້ເນາະ. ແອັດຈະອະທິບາຍຕົວນີ້ເນາະ ເບີຫຼັກ 9 ຊ່ວງນີ້ເນາະ ມັນຍັງໄດ້ຢູ່ເນາະ ບາງເບີເນາະ ດອກຈັນ 209 ດອກຈັນ 1 ສາມໂຕເນາະ ມັນຈະໄດ້ຢູ່ 6 ມື້ 10 ພັນ ແລ້ວກໍໄດ້ 10 ກິກເນາະ. ຫຼືຖ້າບໍ່ໄດ້ເນາະ ໃຫ້ເພື່ອນໆມາເປັນເນາະ ດອກຈັນ 209 ດອກຈັນ 129 ເນາະ ຈະໄດ້ 10 ກິກ 6 ມື້ 10,000 ກີບເນາະ ບາງເບີຈະໄດ້ແບບນັ້ນເນາະ. ແລ້ວທີນີ້ມັນຈະແຍກເປັນທ່ອນໆໄປເນາະ. ແລ້ວມາເບິ່ງໂຕນີ້ເນາະ 209 ເນາະ 70 ນີ້ມັນຈະໄດ້ 5 ກິກເນາະ 5 ມື້ກໍຄື 15,000. ແພັກເກັດມັນກໍຈະຄືເບິ່ງຢູທູບ ເຟສບຸກ ຕິກຕັອກ ວັອດແອັບ ໄດ້ແບບອັນລິມິດເລີຍເນາະ ບໍ່ມີກຳນົດເນາະ ກໍຄືບໍ່ມີໝົດເນາະ ກໍຄືພາຍໃນ 5 ມື້ນັ້ນຈະໝົດເນາະ. ອັນນີ້ຈະເປັນແພັກເກັດເພິ່ນ. ແລ້ວຕໍ່ມາເນາະ ຈະເປັນແພັກເກັດເນາະ 208 21 22 23 ນີ້ຈະເປັນເນາະ. ມາເບິ່ງ 21 ນີ້ເນາະ 7 ກິກ 7 ມື້ 25,000 ກີບນີ້ຈະອັນລິມິດໄດ້ແຕ່ວີແຊັດເນາະ ທີ່ເຫຼືອນັ້ນກໍຄື 7 ກິກ ມັນຈະຫຼິ້ນໄດ້ກໍເບິ່ງຢູທູບ ເຟສບຸກ ມັນຈະເສຍເງິນເນາະ ມັນຈະເສຍດາຕ້າໂຕພາຍໃນ 7 ກິກເທົ່ານັ້ນເນາະ. ເຊິ່ງແພັກເກັດໂຕໃດມັນ ໂຕນີ້ບໍ່ໂອເຄ ເພື່ອນໆກໍຂ້າມໄປໄດ້ເນາະ. ມາເບິ່ງ 22 ນີ້ຈະເປັນ 10 ກິກ 10 ມື້ 35,000 ມັນຈະຟຣີເນາະ ວີແຊັດ ເຟສ ຕິກຕັອກເນາະ ຈະເບິ່ງໄດ້ເນາະ ໂດຍບໍ່ເສຍດາຕ້າເນາະ ກໍຄືຈະມີແຕ່ດາຕ້າໃຫ້ເຮົາ 10 ກິກເນາະ ຫຼິ້ນນອກເນາະ. ແລ້ວແພັກເກັດ 23 ມັນຈະເປັນ 30 ກິກເນາະ 30 ມື້ ກໍຄືເດືອນໜຶ່ງເນາະ 95 ຕໍ່ 95,000 ມັນຈະເຟສ ວີແຊັດ ຕິກຕັອກ ຢູທູບເນາະ ຫຼິ້ນອັນລິມິດໄປເລີຍເນາະ ສະເພາະຂອງແພັກເກັດໂຕນີ້ເນາະ. ແລະແອດລືມບອກໄປເນາະ ແພັກເກັດຂອງແພັກເກັດພິເສດເນາະ ຈະເປັນເບີຫຼັກ 5 ຫຼັກ 7 ຫຼືວ່າຫຼັກ 9 ກໍຕາມເນາະ ຖ້າເປັນແພັກເກັດພິເສດເນາະ ມັນຈະໂທເນາະ ຖ້າເພື່ອນໆຕັ້ງໄປແລ້ວເນາະ ມັນຈະມີໂທພາຍໃນ 300 ກີບຕໍ່ນາທີ ນອກເຄືອຂ່າຍເນາະ ຈະເປັນ 800 ກີບເນາະ ກໍຄືຄ້າຍໆດຽວກັບຕັ້ງໂຕະເນາະ. ຖ້າເພື່ອນໆເນາະ ຕັ້ງແພັກເກັດພວກນີ້ໄປແລ້ວ ແລ້ວພວກເພື່ອນໆມີເງິນຢູ່ 5,000 ກີບ ເພື່ອນໆສາມາດໂທໄດ້ເລີຍເນາະ ໂທຫາເບີປົກກະຕິເນາະ ໂດຍບໍ່ແມ່ນຫຼິ້ນເນັດເນາະ ໂທຫາ 030 ໂທຫາໃຜກໍໄດ້ເນາະ ທີ່ສັນຍານມັນບໍ່ດີ ຫຼືວ່າເຮົາຕ້ອງການໂທເລີຍ ມັນຈະໄດ້ນາທີລະ 300 ເນາະ. ທີນີ້ເນາະ ມາເບິ່ງແພັກເກັດລາຍເດືອນກັນເລີຍເນາະ. ທີນີ້ເຮົາມາເບິ່ງເນາະ ອັນນີ້ຈະເປັນແພັກເກັດລາຍເດືອນທົ່ວໄປເນາະ. ສຳລັບແພັກເກັດລາຍເດືອນທົ່ວໄປນີ້ເນາະ ສົມມຸດເນາະ ມັນ ດາຕ້າໂຕນີ້ເນາະ 209 ນີ້ເນາະ 209 134 ເບາະ 132 133 ໂຕນີ້ເນາະ 133 134 ມັນຈະໄດ້ຢູ່ເນາະ 20 ກິກຕໍ່ເດືອນໜຶ່ງຕໍ່ 60,000 ເນາະ. ກໍຄືຖ້າມັນໝົດເນາະ ມັນໝົດດາຕ້າໂຕນີ້ໄປແລ້ວ ພາຍໃນ 20 ກິກນີ້ເນາະ ຂອງເດືອນໜຶ່ງເນາະ ມັນຈະກຳນົດໃຫ້ເດືອນໜຶ່ງເນາະ ຄວາມໄວມັນຈະຫຼຸດລົງເນາະ ເຫຼືອ 512 ເຄລາໄບເນາະ ຫຼືວ່າຄວາມໄວມັນເນາະ. ແຕ່ຖ້າມັນຫຼຸດລົງເນາະ ແຕ່ເຮົາກໍສາມາດຫຼິ້ນໄດ້ປົກກະຕິເນາະ ແຕ່ວ່າຄວາມໄວມັນຈະຫຼຸດລົງ ຄືແອດເວົ້ານັ້ນເນາະ. ເຊິ່ງແພັກເກັດແຕ່ລະແພັກເກັດທີ່ສະແດງນີ້ກໍເພື່ອນໆເລືອກໄດ້ຕາມໃຈເລີຍເນາະ. ອັນນີ້ຈະເປັນແພັກເກັດເບີຫຼັກ 2 ເນາະ ກໍຄືມັນຈະມີແຕ່ແພັກເກັດແບບນີ້ເນາະ. ເຊິ່ງແອດກໍຕ້ອງໄດ້ນຳເນາະ ມານຳສະເໜີໃຫ້ເພື່ອນໆເບິ່ງເນາະ ສຳລັບໃຜໃຊ້ຫຼັກ 2 ເນາະ. ແຕ່ກະແພັກເກັດສຸດຄຸ້ມມັນກໍມີແຕ່ພຽງເທົ່ານີ້ເນາະ ມີຢູ່ເນາະ 350,000 280,000 ອັນນີ້ກໍຄືຈະເອົາແພງເນາະ ແຕ່ວ່າບໍ່ມີແພັກເກັດແບບນັ້ນ ແອດຫາໄດ້ໃຫ້ສ່ຳນີ້ເນາະ ກໍຄືເພື່ອນໆໄດ້ໄປເລືອກເບິ່ງເອົາເນາະ ສຳລັບຫຼັກ 2 ເນາະ. ເພື່ອນໆຄິດວ່າຄລິບນີ້ມີປະໂຫຍດເນາະ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແອດແດ່ເນາະ ເພື່ອເປັນກຳລັງໃຈເນາະ. ສຳລັບເພື່ອນໆຢາກໃຫ້ນຳສະເໜີ ຫຼືວ່າຢາກໃຫ້ຫາຫຍັງມານຳສະເໜີ ກໍສາມາດຄອມເມັນໄດ້ເນາະ. ສຳລັບຄລິບນີ້ສະບາຍດີເນາະ.